ອັນນີ້ນີ້ມັນເຮັດໃຫ້ກົບບໍ່ເຂົ້າແດ່ກໍປານນັ້ນເນາະ ເພາະວ່າມັນປຽກມັນມື່ນເດ້ ມັນມື່ນ ແລ້ວກະເຮັດໃຫ້ກົບແຄ້ນເນາະ ໄມ້ແຍ່ຕະຫຼອດ. ປະໄວ້ມັນປຽກມັນຢາກເນົ່າເນາະ. ເອົາເນາະ ມາມື້ນີ້ກໍຖືວ່າມາພ້ອມຟ້າພ້ອມຝົນ ທາງຊ່າງເພິ່ນກໍໄດ້ເນາະ ຖືວ່າມື້ເຊົ້ານີ້ມັນບໍ່ໄດ້ຕົກພີ່ນ້ອງເອີຍ ແຕ່ວ່າກີ້ນີ້ມັນຕົກເນາະ ຕົກກະຖອຍບໍ່ໄດ້ແລ້ວ ມີແຕ່ວ່າລຸຍເລີຍບາດນີ້ເນາະ. ຊ່າງເພິ່ນມາດຳເນີນການເຫຼົາໄມ້ເຫຼົາຕອກແລ້ວ ໄມ້ກະປຽກແດ່ເນາະ ມັນເຫຼົາ ມັນກະຊິຄ້າງໆຄາໆຮູມັນແດ່ແລ້ວພີ່ນ້ອງ ມັນແຄ້ນແດ່ເນາະ. ເອົາ ສະບາຍດີເດີພີ່ນ້ອງເນາະ ພົບພໍ້ກັນມື້ນີ້ມາເບິ່ງຊ່າງເພິ່ນດຳເນີນການບ້ານເຮືອນຊານບ້ານຊ່ອງນ້ອງປັອບເນາະ ກຳລັງກະກຽມເຫຼົາໄມ້ເຫຼົາຕອກພີ່ນ້ອງເອີຍເນາະ. ໂອ້ ແອດແອດຢູ່ ຕົວນີ້ກະປຽກເປ້ຍແດ່ ເພາະວ່າຝົນເນາະ ຝົນບໍ່ໄດ້ຢຸດບໍ່ໄດ້ຢ່ອນ. ປຽກເນົ່າເບິດພີ່ນ້ອງເອີຍເນາະ. ທຳມະດາຂະໜາດປົກໄວ້ເດ້ນີ້ ປົກຕັ້ງແຕ່ອັນນັ້ນພຸ້ນ ແຕ່ວ່າເພິ່ນເອົາອັນວ່າຜ້າຕັງອອກນຳ ກະປຽກຄືເກົ່າເນາະ. ຕ້ອງຟ້າວເຮັດຄືວ່ານະພີ່ນ້ອງ ພໍຟ້າວເຮັດນີ້ ໂອ້ ໄມ້ເນາະ ຕຶກເນົາຂຶ້ນລາເບິດນີ້ ເນົ່າຄາວດຽວຄັກເລີຍນີ້. ເອົາ ຖືວ່ານັບມື້ນັບວັນເລີຍເດ້ພີ່ນ້ອງເອີຍ. ຊ່າງເພິ່ນກໍມາດຳເນີນການນະ ເຫຼົາໄມ້ນີ້ກະ ຖ້າວ່າຟ້າຝົນແບບວ່າຢຸດແດ່ ຕົກແດ່ກະຊິບໍ່ເກີນ 3 ມື້ດອກເນາະ 3 ມື້ກໍໜ້າຈະແລ້ວ. ເອົາ ບາງເທື່ອມາລອບນີ້ກໍພໍດີເພິ່ນຍົກຍໍເລີຍນະນີ້ພີ່ນ້ອງເອີຍເນາະ. ຍົກຍໍຂຶ້ນເລີຍລະ ໄມ້ກໍພໍບໍ່ພໍກໍດຽວຈັ່ງວ່າກັນເນາະ. ໄມ້ 48 ຖ້າບໍ່ພໍກໍຊິໄປຊື້ນຳລຸງເຮີມແລ້ວພີ່ນ້ອງເອີຍ. ໄມ້ 48 ພໍຢູ່ດອກ ແຕ່ວ່າຕົວອື່ນນັ້ນແຫຼະ ເບິ່ງນຳກັນເນາະ ເປັນໄມ້ຕໍ່. ໂອ້ ກົບຈັກໂຕເດ້ນີ້ເນາະ. ໂອ້ຍ ແລ້ວໄວຢູ່ດອກ ກົບສອງໂຕເນາະ. ນີ້ ຍັງກົບຕາຍບໍ່? ໄຟຊັອດ ປາໃສ່ໄຟຄື ຕັດໃຫ້ເງົາໂພດ ຕົກເທົ່ານັ້ນ. ໂອ້ ຝົນຕົກກໍເຮັດໄດ້ບໍ່ນີ້? ເຮັດນີ້ແຫຼະ ບໍ່ໄດ້ ຝົນຕົກ ຝົນຕົກກິນບໍ່ໄດ້ເຮັດຕິ? ບໍ່ເຮັດ ຄັກ ຄັກເນາະ ມັນຕົກອອກໄປພຸ້ນ ມັນອອກບໍ່ໄດ້ເນາະ. ນັ້ນແຫຼະ ພາບແບບນັ້ນແຫຼະ ເຫຼົາໄດ້ແຕ່ບ່ອນດຽວນີ້ນີ້. ຝົນຕົກບັດຊິເອົານະ ກົບໄປຕາກຝົນບໍ່ໄດ້ເນາະ ໄຟຊັອດຕາຍແລ້ວເນາະ ບໍ່ຄຸ້ມເລີຍເນາະ. ໄດ້ແລ້ວ ໄມ້ມັນປຽກເນາະ ຢາກແຄ້ນແດ່. ໂອ້ ເດືອດມາກໆ. ອັນນີ້ຮົ່ມມັນໄດ້ແຕ່ຊ່ຳນີ້ເນາະ ຝົນຕົກມາມັນກະບໍ່ນັ້ນປານໃດເນາະ. ອັນນີ້ມາເຫຼົານີ້ ໄມ້ມັນຖືກຝົນຖືກຫຍັງ ມັນກະຢາກຄົດຢາກບ້ຽວແດ່ເດ້ພີ່ນ້ອງເອີຍເນາະ ທຳມະດາ. ມາເບິ່ງທາງນີ້ ເຫຼົາອັນນີ້ມັນກ່ອນເດ້ ເຫຼົາຄືມັນກ່ອນເນາະ ເຫຼົາຄືມັນກ່ອນ. ເຫຼົາໄມ້ນີ້ ຄັນຝົນຕົກເຮົາກໍຢຸດເດ້ເນາະ ມັນບໍ່ໄດ້ເນາະ. ບໍ່ໄດ້ ສາຍໄຟຖືກນ້ຳ ສາຍໄຟຖືກນ້ຳ ມັນຊັອດເດ້. ຄືຕົກແຮງໆ ນີ້ກໍເຫຼົາບໍ່ໄດ້ກີ້ນີ້ເນາະ. ເອົາມາເຊັດແປ້ນບໍ່? ເຈ້ຍ ຮະ ໄດ້ຢູ່ເນາະ. ສະບາຍດີ ສະບາຍດີ. ຍັງເສື້ອກັນຝົນ ຫຼືເສື້ອກັນຫຍັງເດນີ້? ກັນຝົນກໍໄດ້ ເອົາຟິວກໍໄດ້. ໂອ້ ເສື້ອກັນຝົນແຫຼະ. ຮະ? ເສື້ອກັນຝົນ ເສື້ອກັນຝົນ. ໂອ້ ວ່າແມ່ນເສື້ອອົບປົງອົບປິວເນາະ. ໂອ້ ເບິ່ງ ອັນໂຕເພິ່ນລາວແລ້ວນັ້ນນີ້ເນາະ. ໂອ້ ໂອ້ ໄມ້ມັນບໍ່ທັນແຫ້ງ ບັດມາຖືກຝົນບາດນີ້ ມັນຢາກຄົດຢາກໂງ່ງແດ່ເນາະ. ຄົນກຸ້ມ ຄົນກຸ້ມບາດນີ້ ມາກັນສາມຄົນ. ໃຊ່ ຄືວ່າສີ່ ຄົນນັ້ນບໍ່ມາ ບໍ່ມາແລ້ວຕະໂລະນະ. ແມ່ນ ມື້ອື່ນຄັນລາວມາ ລາວຈະບໍ່ເຮັດນະ. ມາຊ່ວຍນະ ເພິ່ນໜີໄປວຽກເພິ່ນແລ້ວ. 9 ໂມງພວກເຂົາກໍໄປແຫຼະ. ເຂົາກໍເອົາຈັກຢູ່ບ້ານຊາງ. ປະຢູ່ຫັ້ນ ໄປສັ່ງຄວາມແລ້ວວ່າມື້ອື່ນໃຫ້ເພິ່ນກຽມ. ສຸດແລ້ວແຕ່ເພິ່ນເນາະ. ສຸດແລ້ວແຕ່ເພິ່ນ ເພິ່ນມາກໍມາ ບໍ່ມາແລ້ວກໍຢ່າເນາະ. ຈັ່ງໃດກະ ເພິ່ນຖະໜັດຢູ່ວ່າຈະເຮັດງານທາງນີ້. ເພິ່ນນັ້ນເຫລອ? ເພິ່ນກໍບໍ່ເຄີຍເຮັດຈັກເທື່ອ. ເວົ້າງ່າຍມີແຕ່ຊ່ອຍຕອກຊ່ອຍນັ້ນຊີ້ນະເນາະ. ຕອກກໍບໍ່ໄດ້ ມັນກໍມາໂຈມໄມ້ໃຫ້. ຈະໂຈມໄມ້ເຊື່ອ. ໂຈມໄມ້ຢູ່ນັ້ນ. ໄດ້ຕົວນີ້ເນາະ. ໄດ້. ເພາະເພິ່ນກໍຄົນແຮງເດ້. ໂຕຍົກໄມ້ຍໍຫຍັງນີ້ໄດ້ ໄດ້ ແຕ່ວ່າເລື່ອງຕອກເລື່ອງນັ້ນນີ້ບໍ່ໄດ້. ບໍ່ໄດ້. ລາວກໍບໍ່ເຄີຍເດ້. ລາວບໍ່ເຄີຍເນາະ. ອັນນີ້ນີ້ມັນເຮັດໃຫ້ກົບບໍ່ເຂົ້າແດ່ກໍປານນັ້ນເນາະ ເພາະວ່າມັນປຽກມັນມື່ນເດ້ ມັນມື່ນ ແລ້ວກະເຮັດໃຫ້ກົບແຄ້ນເນາະ ໄມ້ແຍ່ຕະຫຼອດ. ໄມ້ນີ້ຄັກຢູ່ ແຕ່ວ່າມັນຖືກຝົນນະ ໄມ້ມັນບໍ່ໄດ້ດັດເນາະ ມັນໄມ້ໃໝ່ ມັນຄົດ. ບາງເທື່ອມາກໍງາມ ບາງເທື່ອມາກໍບໍ່ງາມ ໄມ້ນີ້ ແລ້ວແຕ່ບາງລົດ. ໂອ້ ມີແຕ່ແຄ້ນເນາະ. ເອົາເບິ່ງທາງນີ້ ພ້ອມຂຶ້ນຢູ່ເລີຍ. ຮຽບຮ້ອຍ ເລື່ອງລາຄົງລາຄາ 25 ລ້ານ 25 ລ້ານພ້ອມຂຶ້ນຢູ່. ແມ່ນ ຄົນໃດ ເພື່ອນຊ່າງແຫຼໄດ້ນີ້ນະ. ເພື່ອນໄອ້ແຫຼບໍ່? ແຫຼຄືກັນ. ອັນນີ້ກໍແຫຼກັນ ແຫຼຄືກັນ. ຊ່າງນີ້ມັນຊິແຫຼເດ້ ຊິແຫຼຫຼາຍນະ ເນາະ. ຊື່ອື່ນບໍ່ມີບໍ່ໄປຊ່າງນີ້ບໍ່? ຈັ່ງວ່າ ຄົນຊິແຫຼນີ້ຄືເປັນຊ່າງຫຼາຍແທ້ນີ້. ຈະແຫຼເນາະ. ໂດຍ ໂດຍ ຈັບ ຂ້ອຍຊິເລົ່າໃຫ້ເບິ່ງ. ໂອ້ຍ ຈະໄປເຮັດໄດ໋. ໂອ້ ຂ້ອຍເລົ່າເປັນຢູ່ນະ. ຮະ? ພໍ່ຂ້ອຍເປັນຊ່າງຄືກັນນັ້ນ. ມາຕູ້ມາຊິ ຊ່າງ ຊ່າງບິນນະເນາະ. ຊ່າງບິນ ເບິ່ງ ເຂົາຊິເລົ່າໃຫ້ເບິ່ງນີ້. ໂດຍ ໂດຍ ຊິບໍ່? ເອົາ ບໍ່ແຍ່ກໍໄດ້ ບໍ່ແຍ່ກໍໄດ້ບໍ່? ແຮງ ແຮງຢູ່ ແຮງບໍ່? ໃຜລະບັງມາແລ້ວນີ້? ເອົ້າ ຄືເອົາໄປທາງນັ້ນກ່ອນນະ. ຮະ? ບໍ່ແມ່ນນະ ໂອ້ຍ ບໍ່ແມ່ນດອກ. ນີ້ ນີ້ ຕົກໄດ້ ລະວັງມັນຕົກໄດ້. ເພິ່ນເຮັດອັນນີ້ບໍ່ແມ່ນບໍ່? ບໍ່ຕ້ອງ ບໍ່ຕ້ອງບີບ. ຄືຢູ່ໃດ໋ ຄືຢູ່ບໍ່? ຮະ? ບໍ່ຄື ສູງຊິຕ່ຳ ບ້າ. ອ່ະ ພໍເປັນວິທີ ສະບາຍດີ ໄດ້ຢູ່ ໄດ້ຢູ່ ອັນເປັນແອດລຳບາກນີ້. ໂອ້ ຫ້ອງຍົວໆຢູ່ຕິ ບໍ່ໄດ້ຍິນຫຍັງເລີຍຢູ່ນີ້ ສຽງກົບມັນດັງ. ໂອ້ ເພາະ ຮ້ອງແອດໆຢູ່. ເອົ້າ ສອງໂຕບໍ່ເຖິງດອກເນາະ. ນີ້ ໃຫ້ຢູ່ ໄມ້ງາມຢູ່ ແຕ່ວ່າເສຍດາຍແຕ່ມັນປຽກ ຕົກຖືກ ຄວນບໍ່ຄວນ ແຕ່ຕໍ່ແປ້ນເນາະ. ອໍ ແປ້ນນີ້ແຍກໄວ້ສອງສ່ວນບໍ່? ນີ້ປຽກເນາະ. ປະໄວ້ມັນປຽກ ມັນຢາກເນົ່າເນາະ. ເອົາ ມັນເບິ່ງເດ້ ມັນປຽກມັນເນົ່າເດ້. ມັນປຽກມັນເນົ່າບໍ່ລະເນາະ? ເນົ່າແລ້ວບໍ່? ເນົ່າແລ້ວ. ອີ່ຫຼີຕິ? ເນົ່າແລ້ວ. ຕົວເອົາບໍ່? ມັນເປັນແບບໃດ? ອັນນີ້ນະ ເນົ່າແລ້ວນີ້. ເຮີ້ຍ ບໍ່ໄດ້ຕະແຄງໄວ້ເດ້. ຕາມຈິງແປ້ນເຮົາຕ້ອງຕະແຄງໄວ້ໜ້າຝົນຄັບ. ເຮົາກໍບອກຢູ່ວ່າຕະແຄງໄວ້ ເຮົາຕ້ອງ ເຮົາບໍ່ຕ້ອງເອົາຊ້ອນແບບນີ້ ເຮົາຕ້ອງຕະແຄງໃຫ້ນ້ຳມັນໄຫຼຜ່ານ. ແຕ່ວ່າທັນເອົາໄວ້ຄືເຈົ້າເວົ້າຕະກີ້ນະ. ນີ້ຕ້ອງຕະແຄງໄວ້ຄັບ. ໄມ້ມັນເຂົ້າແລ້ວ ນ້ຳມັນອັດອົບເດ້ ດູດນ້ຳ. ແຕ່ວ່າຊ່າງເພິ່ນເຮັດແລ້ວກໍມີແຕ່ວ່າໄດ້ຢູ່ດອກ ຝົນມັນບໍ່ຕົກກະ ຫາກຕົກຄູ່ມື້ ບໍ່ມີມື້ໃດວ່າບໍ່ຕົກ. ໃຜວ່າໄປໄຮ່ໄປສວນມື້ເຊົ້ານີ້? ໄປ ໄປຫາຫຍັງຫັ້ນນະ? ຮະ? ໄປຫາຫຍັງ? ຕອນເຊົ້າຫັ້ນໄປສອນປາກັບບ່າວບຸນສາລະວັນ. ໃສປາ? ບໍ່ມີ. ຕອນເມືອໄປສອນປາກໍໄປເສຍຫຍ້າ ຄິດວ່າຊ່າງຫັ້ນບໍ່ໄດ້ໄປ ບໍ່ໄດ້ໄປແລ້ວ ເພາະວ່າສວຍແລ້ວເດ້ ປະມານ 9 ໂມງແລ້ວ. 9 ໂມງບໍ່ເພິ່ນມາ? 9 ໂມງເພິ່ນກໍຍັງບໍ່ມາ ຂ້ອຍກໍໄປເສຍຫຍ້າ ເຮົາຫາກໍມາແຕ່ ອີຫຍັງເກາະ ມາແຕ່ສອນປາຫັ້ນ ກໍເລີຍໄປເສຍຫຍ້າ ແລ້ວທີນີ້ບ່າວຕູນເພິ່ນມາຕາມຢູ່ສວນເລີຍ ປະມານ 10 ໂມງ 11 ໂມງນີ້ແຫຼະ ຊ່າງຫາກໍມາ. ເນາະ ກະຊ່າງເພິ່ນມາເລີ່ມເຫຼົາໄມ້ມື້ນີ້. ໂດຍ ແຕ່ວ່າຝົນຕົກທີ່ນີ້ເພິ່ນກະເຮັດບໍ່ໄດ້. ໂດຍ ເພາະວ່າມັນປຽກເດ້ ສາຍໄຟມັນປຽກ. ແມ່ນ ເພິ່ນກໍຢຸດ ຢຸດ ຈັກໜ່ອຍກໍຕົກອີກນີ້. ແມ່ນ ເພິ່ນກໍຕ້ອງຢຸດອີກເນາະ ຊ່ວງລະກໍເຮັດອີກ. ແມ່ນ ຢຸດໆ ເຮັດໆ ເຮັດໆ ຢຸດໆ ນັ້ນແຫຼະຊ່ວງນີ້ ເພາະວ່າມັນຝົນເດ້ ຈົນກວ່າຊິວິດຝົນ ບໍ່ວິດຫັ້ນນະ ບໍ່ມີໜ້າວິດນຳ ບໍ່ແມ່ນໜ້າແລ້ງ ແຕ່ວ່າ ໂດຍ ມັນກໍຊິມີມື້ຕົກແດ່ ມື້ບໍ່ຕົກແດ່ ບາດນີ້ນະ ໂດຍ ເນາະ ແລ້ວກະຖ້າວ່າເຮົາໄດ້ຍົກໄດ້ຍໍຂຶ້ນແລ້ວ ໄດ້ຂຶ້ນໂຄງຮ່າງແລ້ວກະໄດ້ໃສ່ຫຼັງຄາແລ້ວກະໄຄຢູ່ດອກພີ່ນ້ອງ. ໂດຍ ຕອນນີ້ມັນຍັງເພິ່ງເລີ່ມອັນດັບແລກເນາະ. ອໍ ໂດຍ ເພິ່ງເລີ່ມເຫຼົາໄມ້. ໂດຍ ນີ້ແຫຼະ ໄມ້ກໍປຽກແດ່ ຝົນຕົກກີ້ນີ້ເດ້ ແຮງຊ້ຳ. ກະຖືວ່າປຽກເບິດແລ້ວພີ່ນ້ອງເອີຍເນາະ. ແມ່ນ ເພາະໄມ້ມັນຝົນຕົກຫຼາຍມື້ແລ້ວ. ໂດຍ ເນາະ ແລ້ວກະເພິ່ນມາເຮັດອັນນີ້ມື້ວານນີ້ເນາະ. ໂດຍ ເອົາຜ້າຄຸມເອົາ ຄຸມໄວ້ນີ້ແຫຼະ ກໍຄືເກົ່າເນາະ. ແມ່ນ ເພາະວ່າມັນໄດ້ປຽກຕັ້ງແຕ່ກ່ອນເຮົາຊິຄຸມແລ້ວເດ້ ໄມ້ມັນບໍ່ແຫ້ງນະ. ແຕ່ວ່າກໍແຫ້ງແດ່ ແຕ່ວ່າຝົນຕົກເມື່ອຄືນນີ້ອີກ. ເມື່ອຄືນນີ້ ມື້ກີ້ນີ້. ແມ່ນ ເມື່ອຄືນນີ້ຊ່ວງ 10 ໂມງຫາ 11 12 ໂມງນີ້ ປ້າ ໂດຍ ລົມແຮງເນາະ ເທອ້າລົງມາ. ໂດຍ ເມື່ອຍນຳທາງເຂົ້າເຮືອນຕົວເອງດຽວນີ້ ນີ້ພີ່ນ້ອງເອີຍ. ໂດຍ ທາງມັນຈົນຊິອອກບໍ່ໄດ້ເລີຍ. ແມ່ນ ພິລຶກເນາະ. ໂດຍ ຮະ ມື່ນບໍ່? ເປັນຈັ່ງໃດຊະ? ເອົາ ແຖວນີ້ກໍມື່ນເບິດເລີຍເດີ ແຖວນີ້ທາງຂຶ້ນ. ໂດຍ ເນາະ ສະບາຍດີ ສະບາຍດີພີ່ນ້ອງເອີຍ. ມື່ນແຮງດີເນາະ ອັນຕະລາຍຄືຄັກ. ໂດຍ ເອົາ ດຽວອອກມາກ່ອນ. ແລ້ວເກັບແມ່ນພໍ້ກັນໃໝ່. ກຳລັງເລີ່ມກົບໄມ້ກົບຕອກ. ແມ່ນ ເພິ່ນກໍເລັ່ງໃສ່ກັບຟ້າກັບຝົນເດ້. ໂດຍ ຊ່ວງມັນຝົນບໍ່ຕົກຊີ້ ເພິ່ນກະຟ້າວເລັ່ງ ຟ້າວເຮັດ. ຟ້າວເຮັດເນາະ. ເພິ່ນຕັດອີກບໍ່ນີ້ ກໍໄຜ່ນີ້ນະ? ຫາກະຕັດ. ຮະ? ຫາກະຕັດ. ບໍ່ຕັດອີກບໍ່ມື້ນີ້ນະ? ບໍ່ຕັດແຕ່ວານນີ້ ຕັດຕອນແລງຫັ້ນ. ຕັດຈົນຊິເບິດ ເນາະ. ໂດຍ. ເອົາໜໍ່ມາແກງໃຫ້ຊ້າງກິນຊະ. ແກງກິນແລ້ວ. ແກງນະ. ໃຫ້ຊ້າງກິນແລ້ວ. ແກງມື້ໃດ? ມື້ນີ້. ເອົາໜໍ່ໄມ້ນີ້. ເພາະວ່າເຮົາໄປຫາປາ ແຕ່ວ່າບໍ່ມີ. ມັນບໍ່ໄດ້. ໂດຍ. ກໍເລີຍແກງໜໍ່ໄມ້ໃຫ້ກິນ. ເອົາເບິດເລີຍບໍ່ໃນຫັ້ນນະ? ເອົາທຸກໜໍ່ເລີຍບໍ່? ຮະ? ເອົາເບິດທຸກໜໍ່ເລີຍ? ຍັງ ເອົາປະມານສາມສີ່ໜໍ່ນີ້ ແຕ່ກໍຫຼາຍຢູ່. ເອົາຈ້ະ ພີ່ນ້ອງເອີຍ ກະ ໂດຍ ເບິ່ງແຍງເພິ່ນນະເນາະ. ໂດຍ. ອີຫຍັງເພິ່ນມີນ້ຳມີໃນກໍເອົານ້ຳ ໂດຍ ໃນຫັ້ນແຫຼະມາໃຫ້ເພິ່ນເນາະ. ໂດຍ. ເລື່ອງເຂົ້າເລື່ອງນ້ຳເພິ່ນກະຫໍ່ມາກິນເອງ. ໂດຍ. ເນາະ ເຮົາມີກະເຮັດໃຫ້ເພິ່ນກິນ ແກງໃຫ້ເພິ່ນກິນ. ໂດຍ. ໜໍ່ໄມ້ໜໍ່ມັນກໍໄດ້. ໂດຍ. ນີ້ບໍ່ວ່າຕະໂລະ? ບໍ່ແມ່ນ. ບໍ່ແມ່ນເນາະ ກ່ຽວກັບຕະໂລະນະ. ວ່າຕະໂລະບໍ່ໄດ້ມາລາວວ່າ. ແມ່ນບໍ່? ຈັກບໍ່ວ່າຕະໂລະ? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ເອົ້າ ອັນນີ້ເປັນລູກນ້ອງບ່າວຕະໂລະບໍ່? ບໍ່ແລ້ວ. ຊ່າງຄືກັນບໍ່? ບໍ່ ບ່າວຕະໂລະນະ ກໍຄືຄົນທີ່ບ່າວຈັນໄປເຮັດເຮືອນໃຫ້ລາວຫັ້ນເດ້. ອໍ ໂດຍ. ແລ້ວບັດນີ້ລະ ຂໍໃຫ້ລາວມາເຮັດເປັນຜູ້ຊ່ອຍ ແບບວ່າຈັບໄມ້ຈັບຕອກໄປໃຫ້ຊ່າງເພິ່ນນີ້. ອໍ ແລ້ວຂໍໃຫ້ລາວເຮັດ ໂດຍ ມີງານເຮັດຫັ້ນນະ. ໂດຍ ໂດຍ. ເນາະ ແຕ່ວ່າລາວບໍ່ໄດ້ມາ. ໂດຍ. ເນາະ ລາວໄປວຽກບໍ່ ຫຼືວ່າຈັ່ງໃດເນາະ ເລີຍບໍ່ເຫັນ. ແຕ່ວ່າເລັ່ງເຫຼົາໄມ້ໃຫ້ມັນແລ້ວ. ໂດຍ. ເນາະ ຫວັງວ່າກັບມາລອບນີ້ຄືຊິໄດ້ຍົກຊິໄດ້ຍໍ ພີ່ນ້ອງ. ໂດຍ. ເນາະ ເພາະວ່າມື້ອື່ນມື້ຮືວ່າເພິ່ນກໍກັບບ້ານກ່ອນ. ຊິເມືອມື້ນີ້ບໍ່? ບໍ່ ມື້ໃດ? ມື້ຮືວ່າຊິກັບມື້ຮື. ໂດຍ. ກັບກ່ອນ ເພາະວ່າມາກັນຫຼາຍມື້ເຕີບເນາະ. ໂດຍ. ຟ້າຝົນນີ້ແຫຼະ ໄປໃສກໍຍາກລຳບາກ. ແມ່ນ. ມາຫາລູກຫາເຕົ້າກ່ອນ. ໂດຍ. ເນາະ 10 ປາຍມື້ແລ້ວພີ່ນ້ອງ ຄາວດຽວໜຶ່ງຮອດ 10 ປາຍມື້ແລ້ວ. ໂດຍ. ໄວຂະໜາດໃດມາ. ແມ່ນ. ເຮົາຢູ່ພີ້ກໍຄືວ່າບໍ່ເຫິງ ແຕ່ວ່າອັນນັບມື້ຈາກເຮົາມາ ມາວັນທີ 4 ບໍ່? ມື້ນີ້ວັນທີ 14 ບໍ່? ໂດຍ. 10 ມື້ແລ້ວບໍ່ນີ້? ບໍ່ແມ່ນເນາະ ບໍ່ແມ່ນ 10 ເນາະ 8 ບໍ່? ບໍ່ຮູ້ຄືກັນ ມື້ນີ້ 14. ມາວັນທີ 4 ບໍ່? ລືມນະ. ລືມລະ. ອາດຈະມາວັນທີ 4. ໂດຍ. ປະມານນີ້ແຫຼະເນາະ. ຍິ້ມເປີຍໆບາດນີ້ເນາະ. ດີໃຈເນາະ. ແຕ່ວ່າແບບອັນຊິອ້ອມນີ້ ຊ່າງເພິ່ນຍັງທັນໄດ້ເຫັນຄັກຕິ ອ້ອມແບບໃດ? ກະ ພຸ້ນນະ ອາຈານລາວຫັ້ນແຫຼະຮູ້ເລີຍ. ອາຈານລາວຮູ້. ມີແຕ່ວ່າເທົ່າຕັ້ງຂຶ້ນພຸ້ນນະເນາະ. ໂດຍ. ອ້ອມແບບໃດແບບໃດ. ໂດຍ. ແຕ່ຊົງນີ້ເປັນຊົງໝາຫອນຄືເກົ່າ. ເອົ້າ ຊົງໝາຫອນ. ໝາຫອນ. ໂດຍ. ໝາຫອນເດືອນ 11. ໂດຍ. ຊົງນັ້ນເນາະ. ໂດຍ. ເພາະວ່າແອ້ມນີ້ແອ້ມເບິດເລີຍ. ແມ່ນ. ແອ້ມແບບໃຫ້ນອນໄດ້ຫຼາຍຄົນເນາະ. ໂດຍ. ໃຫ້ນອນໄດ້ເບິດຄອບຄົວວ່າຊັ້ນຊະ. ໂດຍ. ມັນຈັ່ງພໍກັນເນາະ. ຕອນນີ້ອັດກັນຢູ່ນີ້ ຕອນນີ້ນະ ຫົກບໍ່? ຮະ? ຫົກຄົນບໍ່ນອນກັນຕອນນີ້? ຫົກ. ເຈົ້າບໍ່ໄດ້ນອນເນາະ? ແຕ່ກ່ອນນະນອນຢູ່. ໂດຍ. ຫານອນເຮືອນໃໝ່. ຫານອນເຮືອນໃໝ່ເນາະ. ໂດຍ. ໃກ້ແລ້ວ ໃກ້ແລ້ວເນາະ ບໍ່ວິດ. ໂດຍ. ປະມານເດືອນໜ້ານະ ໄດ້ຢູ່ແທ້ເນາະ. ໂດຍ. ເດືອນນີ້ບໍ່ທັນດອກ. ໂດຍ. ເດືອນໜ້າໄດ້ຢູ່ແທ້. ໂດຍ. ເດືອນນີ້ເລີ່ມເຫຼົາໄມ້ເຫຼົາຕອກກ່ອນ. ໂດຍ. ໄມ້ເຫຼົາຫຍັງກ່ອນເນາະ ແລ້ວກັບມາລອບນີ້ຫວັງວ່າຊິໄດ້ຫ້າງໄດ້ນັ້ນໄດ໋ນີ້. ໂດຍ. ເນາະ. ຄັນຝົນບໍ່ຕົກເພິ່ນກະຕັ້ງໃຈເຫຼົາກໍບໍ່ເຫິງເນາະ. ແມ່ນ. ຝົນຕົກເພິ່ນກໍເຮັດບໍ່ໄດ້. ແມ່ນ. ອັນນີ້ຍັງດີນະ ເພິ່ນຍັງສຽດເວລາມາ. ໂດຍ. ເນາະ ພໍມີແນວເຮັດແນວທຳ. ໂດຍ. ໄຟດອກ ໄຟຫຍັງກໍໄຟເຮືອນເຮົາເອງເນາະ. ໂດຍ. ເຫຼົາໄມ້ກໍສະບາຍ ໄຟກໍມີລະ. ໂດຍ. ຄັກລະ. ຈົ້າຈະກິນແລ້ວເຂົ້າເນາະ? ຍັງ. ອ້າວ ຄືບໍ່ກິນ? ຍັງບໍ່ຢາກ ກິນເຂົ້າເຊົ້າແລ້ວ. ກິນເຂົ້າເຊົ້າແລ້ວ ຍັງບໍ່ທັນກິນເຂົ້າທ່ຽງ. ໂດຍ. ດີແລ້ວເນາະ. ໂດຍ. ເພິ່ນມາເຮັດນີ້ກະເຮົາຊິໄດ້ມີກຳລັງໃຈ. ໂດຍ. ໃຈຂຶ້ນຢູ່ເນາະ. ຍຸງແດ່ນີ້ ຍຸງຫຼາຍແຮງ ຕອນແບບຕອນແລງແຮງກະເຕັກ. ມັນປ່ານີ້ ມັນໃກ້ປ່າ. ແມ່ນ. ມັນໃກ້ປ່ານີ້ ມັນຮົກພ້ອມນີ້. ໂດຍ. ຝົນມາຕົກບັດນີ້. ແມ່ນ. ເນາະ ໂອ້ຍ ພີ່ນ້ອງເອີຍ. ເອົາ ຄັນມາຢູ່ໃນພາວະສຽງກົບສຽງຫຍັງຊີ້ກະ ມັນກະອັນນ່າ ບໍ່ຄ່ອຍໄດ້ຍິນປານໃດ. ໂດຍ. ສຽງກົບສອງໂຕພຸ້ນ. ຮະ? ສຽງກົບ. ໂດຍ. ຈັກບໍ່ກົບ? ໂອ້ ສຽງອັນນີ້ຕົວະ. ນີ້ແຫຼະກົບ. ໂດຍ. ກົບເຫຼັກເດ້ນີ້ນະ. ໂດຍ. ກົບເຫຼັກອີ່ຫຍັງ? ກົບໄມ້. ຮະ? ກົບເຫຼັກ. ກົບໄມ້. ກົບເຫຼັກ. ເຫຼັກຢູ່ໃສກໍເຫັນຢູ່ໄມ້. ແມ່ນບໍ່? ແມ່ນ. ບໍ່ແມ່ນກົບ ບໍ່ແມ່ນກົບເຫຼັກບໍ່? ບໍ່ແມ່ນ. ແລະ ຖ້າວ່າບໍ່ມີແນວເຮັດກໍໄປຮົ້ວໄປສວນ ໄປໄຮ່ໄປສວນມັນເນາະ. ໄປເສຍຫຍ້າ. ເສຍຫຍ້າ. ໂດຍ. ໂອ້ ຝົນຕົກຊ້ຳເສຍຫຍ້າຈ້ະ. ໄປ. ຮະ? ມື້ນີ້ກໍໄປ. ໄປຈັກຄົນມື້ນີ້? ຫ້າຄົນ. ຫ້າຄົນ. ໂດຍ. ຫ້າຄົນພຸ້ນ. ໂອ້ ຂີ້ຝຸ່ນພີ່ນ້ອງເນາະ. ໂດຍ. ແຕ່ວ່າເອົ້າເດ້ ພໍຝົນບໍ່ຕົກຢຸດຊິບັດເອົ້າເນາະ. ແມ່ນ. ແຕ່ຊິຍ່າງລຳບາກແດ່ເວລາເຈັບທ້ອງພີ່ນ້ອງມານີ້. ໂດຍ. ເນາະ ທາງຊ່າງຫັ້ນເພິ່ນຖາມຫ້ອງນ້ຳ. ແລ້ວລາວໄປເຂົ້າໃສ? ເຂົ້າປ່າ. ໂດຍ. ໂອ້ ຝົນຕົກຊີ້ນັ້ນໄປພໍ້ຂອງກັນນີ້ພໍແຮງເນາະ. ລຳບາກເດ້. ໂດຍ. ເນາະ ມີແຕ່ເຂົ້າປ່າພີ່ນ້ອງເອີຍ. ມາຊີ້ເວລາເຈັບທ້ອງມັນຈະແລ່ນຫາແຕ່ປ່າ. ໂດຍ. ເນາະ ລຳບາກຄືກັນເດ້. ແມ່ນ. ຕອນນີ້ນັ້ນເຈັບທ້ອງແລ້ວ. ເຈັບທ້ອງແລ້ວ. ໄປໆ ຈະ ຂ້ອຍກໍຊິໄປຫາເຂົ້າປ່າກ່ອນເດີ. ໂດຍ. ເຂົ້າປ່າໜໍ່ໄມ້ເນາະ. ໄປ ຢູ່ດີມີແຮງເນາະ. ໂດຍ. ດຽວໄປມາພໍ້ກັນໃໝ່ເຮົາ. ໂດຍ. ເນາະ ຂອບໃຈເດີ ຂໍໃຫ້ຢູ່ດີມີແຮງ ຂໍພະເຈົ້າອວຍພອນເດີ. ໂດຍ ໂດຍ ບໍ່ໄຫວແລ້ວກໍເຈັບທ້ອງເນາະ. ເອົາ ດຽວຈັ່ງວ່າກັນພີ່ນ້ອງເອີຍ. ຊ່າງເພິ່ນມາລົງໄມ້ລົງມືແລ້ວພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ມາເບິ່ງຊ່າງເພິ່ນດຳເນີນການເລາະໄມ້ເລາະຕອກນີ້ເນາະ. ກົບສອງໂຕຫຼັງແອດແອດຢູ່ ແຂ່ງກັນຢູ່ ມັນບໍ່ຄ່ອຍໄດ້ຍິນປານໃດພີ່ນ້ອງເອີຍ. ນີ້ໄມ້ ໄປຊະພີ່ນ້ອງ ໄປແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບາຍບາຍ ສະບາຍດີ.